ສອງສ່ຽວເພິ່ນນີ້ ປາດ ມາແຕ່ເຊົ້າແຕ່ສ່ຽວອີ່ຫຼີ ລັດປ່າລັດດອນພີ່ນ້ອງ. ມາທາງໃດຫະ? ໂອ້ຍ ມາຫາໝໍໝອນ ມານອນ ມາຫາໝໍໝອນ. ຊິຫາເມືອເຮັດຫຍັງເອີຍ? ຍໍເຫຼົ້າ. ຮະ? ຍໍເຫຼົ້າ. ຍໍເຫຼົ້າ. ເອົ້າ ຊິຍໍ ເຮັດເຫຼົ້າໃໝ່ບໍ່ ຫຼືວ່າແນວໃດ? ຍ້າຍໃໝ່. ຮະ? ຍ້າຍໃໝ່. ຍ້າຍໃໝ່. ຍ້າຍ ມັນແບນແນ່. ຍ້າຍອອກໄປໃຫ້ມັນແປນ. ມັນແປນ. ມັນໃກ້ກົກໄມ້ບໍ່ຕະກີ້? ໃກ້ກົກໄມ້ໂພດ. ປາດ ເບິ່ງ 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 ມາແຕ່ໃສ ສອງສ່ຽວນີ້ ໄປຄົບກັນຢູ່ໃສນີ້? ພຸ້ນ ສວນໝາກໂມເຂົາພຸ້ນ. ໄປ ພໍ້ກັນຢູ່ພຸ້ນ. ໄປເອົາກັນຢູ່ພຸ້ນ. ເອົາກັນຢູ່ພຸ້ນ. ສ່ຽວເມືອເຮັດຫຍັງໝໍນີ້? ໝໍນີ້. ຍໍ ເມືອຍໍເຫຼົ້າ. ຍໍເຫຼົ້າ. ເຊົ້າພຸ້ນ. ປາດ ນຳຫາກັນ. ນຳຫາກັນ ບໍ່ເຫັນ ຫາກະເຫັນ. ຫາກະເຫັນນີ້ບໍ່? ປາດ ຊິຍໍໄມ້ໄດ້ບໍ່ໝໍນີ້ນະ? ຢ້ານບໍ່ໄດ້ດອກ. ຮະ? ຊິໄດ້ຢູ່ບໍ່ສ່ຽວ ຊິເອົາໄປນຳ? ໄດ້. ໄດ້ບໍ່? ເອົາ ຫຍັບເຂົ້າຫາກັນເບິ່ງດູ ໃກ້ໆກັນເບິ່ງດູນີ້. ຈັ່ງຊັ້ນແຫຼະຈັ່ງວ່າສ່ຽວ. ປາດ ຍໍເຫຼົ້າກໍມາຫາສ່ຽວ. ຍໍເຫຼົ້າໃໝ່ບໍ່ ຫຼືວ່າເຫຼົ້າເກົ່າ? ເຫຼົ້າເກົ່າ. ເຫຼົ້າເກົ່າ. ແລ້ວບາດນີ້ຊິຍໍອອກໄປບ່ອນໃໝ່. ຢູ່ບ່ອນໃໝ່. ແລ້ວມານຳເອົາສ່ຽວ. ນຳເອົາສ່ຽວມານອນ. ຊິເມືອຍໍຊ່ອຍ. ໂອ້ຍ ຊິພໍບໍ່ໄດ້ກິນຕົ້ມໄກ່ຊື່ໆບໍ່ເຮີ້ຍ. ເອົາ ມາພົບມາພໍ້ອີກແລ້ວພີ່ນ້ອງ ມື້ນີ້ ກັບບ່າວໝອນ ກັບບ່າວດ່າງ ມື້ນີ້ ຮູບຫຼໍ່ຄືເກົ່າ. ໜຸ່ມຮູບຫຼໍ່ ຮູບຫຼໍ່ຄືເກົ່ານີ້ ສອງສ່ຽວນີ້. ປາດ ນຳຫາກັນຢູ່ສວນໝາກໂມພຸ້ນວ່າຊັ້ນ. ເອົາ ເຮັດຫຍັງອັນນີ້? ເອົາ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເຮົາ ພາຍໃນປະເທດລາວ ແລະ ປະເທດໄທ ຕ່າງປະເທດ. ມື້ນີ້ມາພົບມາພໍ້ກັບລຸງສວຍອີກແລ້ວ. ມາພໍ້ຜູ້ບ່າວຮູບຫຼໍ່ ບ່າວໝອນຄົນຫຼໍ່ນີ້. ອັນຢາກຖາມວ່າ ປີນີ້ນັ້ນເຮັດຫຍັງຢູ່ປີນີ້? ບໍ່ໄດ້ເຮັດຫຍັງ. ຮະ? ຢູ່ຊື່ໆນີ້ແຫຼະ. ບໍ່ໄດ້ເຮັດຫຍັງ. ເຮັດແນວໃດຊິໄດ້ເງິນແຕ່ງເມຍຊັ້ນວ່າ? ໂອ້ຍ ອັນຢູ່ສະຫວັນພຸ້ນແຫຼະ. ຮະ? ຢູ່ສະຫວັນພຸ້ນແຫຼະເງິນ. ຢູ່ສະຫວັນພຸ້ນ. ໄປຝາກໄວ້ນຳໃຜຢູ່ພຸ້ນ? ນຳນ້ອງແຫຼະ. ນຳນ້ອງ. ໂອ້ຍ ແມ່ນເຂົາໃຊ້ເບິດແລ້ວບໍ່? ບໍ່ນາ. ຫຼາຍປານໃດ? ຈັກເທົ່າໃດແຫຼະ. ຮະ? ຫຼາຍປານໃດ? ເທົ່າໃດເລີຍບໍ່ຈັກ. ໝໍໝອນນີ້ເດ້ຊັ້ນ ໝໍໝອນເພິ່ນນີ້ເທົ່າໃດ? ອັນໄດ້ ຊິໄດ້ເງິນແຕ່ງເມຍ. ໄດ້. ເຫິງປານໃດຊິເອົາສາວແຕງອ່ອນ? ຄືໜ້າເທີນ ຄືໜ້າດອນ. ຮະ? ຄືໜ້າດອນປູ. ບໍ່ເຂົ້າໃຈເວົ້າ ເວົ້າອີກ. ຄືໜ້າດອນ. ໄດ້ເງິນກ່ອນ ຈັ່ງຊິເອົາ. ມາເຮັດຫຍັງເມຍນະ? ສ່ຽວວ່າຊິເອົາມາເຮັດຫຍັງເມຍນະ? ມາເຮັດຕີນ. ມາເຮັດຕີນ. ໂອ້ ເຮັດກໍບໍ່ເປັນໂວ້ຍ. ເຮັດກໍບໍ່ເປັນດອກ ອຸ້ຍ ມັນສໍ້. ເອົາເມຍນີ້ສໍ້ໄດ໋. ສໍ້ໄດ໋. ຢ່າມັນ. ແຕ່ໝໍດ່າງຍັງເອົາເລີຍ ຍັງສໍ້ເນາະ. ຍັງສໍ້. ຍັງບໍ່ໄດ້ ບໍ່ສະໝໍ. ຍັງແຕ່ງ. ບໍ່ໄດ້ປູກບັກໂມບັກແຕງບໍ່? ເຮັດຫຍັງກໍບໍ່ເປັນ. ເຮັດຫຍັງກໍບໍ່ເປັນ. ໂອ້ຍ ຕາຍແລ້ວບາດ ຊິໄດ້ສອງສ່ຽວ ບັດສ່ຽວນີ້ກໍບໍ່ມີເງິນ. ສ່ຽວນີ້ກໍບໍ່ມີເມຍ. ບໍ່ມີເມຍ. ບັດສ່ຽວນີ້ພັດມີແລ້ວ. ມີແລ້ວ. ຊິຫາໃຫ້ໝໍນີ້ໄດ້ບໍ່? ໃຫ້ໝໍໝອນໄດ້ບໍ່ເມຍ? ສາວບໍລິການເດ້. ຮະ? ສາວບໍລິການ. ໂອ້ຍ ຢ້ານລາວບໍ່ເອົາ. ຢ້ານລາວບໍ່ເອົາ. ເອົາບໍ່? ເອົາບໍ່ໝອນ? ເອົາ. ບໍ່ເອົາອີກ. ງາມໃນຫອມເດ້. ແຕ່ບາດນີ້ຊິພາກັນເມືອບໍ່ ຫຼືວ່າຊິພາກັນໄປໃສ? ຊິພາກັນເອົາປັນໄປຍໍເຫຼົ້າບໍ່? ຊິໄປບໍ່ນຳສ່ຽວ? ໄປບໍ່? ໝໍດ່າງມານຳເອົາພີ່ນ້ອງ. ສ່ຽວຮັກສ່ຽວແພງເພິ່ນໄດ໋ນີ້ ມານຳເອົາສ່ຽວໄປອັນຍໍເຫຼົ້ານຳ. ຊິໄປບໍ່ສ່ຽວນີ້ກໍໄດ້? ໄປ. ຍ່າງມາບໍ່? ຍ່າງມາ. ລົດຄືບໍ່ຂີ່? ຢ້ານປາຕົວທີບ ຢ້ານຄົນລັກເອົາ. ຢ້ານຄົນລັກ? ໃຜຊິລັກ? ຢ້ານຂະໂມຍເດ້. ໂອ້ຍ ເຂົາຊ້ອມ. ລົດຫ່າງໆ ໃຜຊິເອົາ? ລົດດີບໍ່ຄືບໍ່ຂີ່? ບໍ່ໄດ້ຂີ່ແຫຼະ. ບໍ່ມີ. ບໍ່ມີ. ຍ່າງດີກວ່າ ມັນໄວ. ຍ່າງດີກວ່າເນາະ. ມາຫາສ່ຽວກໍຍ່າງ. ຍ່າງ. ໄກເຕີບບໍ່ມື້ນີ້? ໄກເຕີບ. ຊົນບ້ານໄປແລ້ວເນາະ. ຊົນບ້ານ. ປາດໂທ້ ສ່ຽວກິນສຸກກິນດິບໄດ໋ພີ່ນ້ອງເອີຍ. ອັນນີ້ນະ ບ່າວມອນກັບບ່າວດ່າງ ມັນຄົນຄືກັນເດີ ສອງສ່ຽວນີ້ເນາະ. ເອົາເບິ່ງດູ ກອດກັນອີກເບິ່ງດູນີ້. ກອດ. ນັ້ນ ສ່ຽວ ເອົາ ມີຫຍັງເວົ້າສ່ຽວນີ້? ຊິເອົາຫຍັງໃຫ້ສ່ຽວກິນໄປມື້ນີ້? ໄກ່. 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 ໄກ່ ຕົ້ມໄກ່. ໄກ່ຕົ້ມ. ຕົ້ມໄກ່ ຕົ້ມໄກ່ ໄກ່ຕົ້ມ. ຕົ້ມໄກ່ໃຫ້ມັນນອນກິນ. ຄືບໍ່ ບໍ່ແມ່ນໄດ້ວ່າຂ້າອັນ ໃຫ້ອັນ ໃຫ້ຄົນກິນ ໄກ່ກິນ. ໃຫ້ຄົນກິນ. ຕົ້ມໄກ່ໃຫ້ອັນໝໍມອນກິນເນາະ. ໂອ້ ເບິດສ່ຳນັ້ນແຫຼະ ຕົ້ມໄກ່ໃຫ້ ໃຫ້ຄົນກິນ. ຊ່າງເປັນເນາະ ໄທເຈົ້າເນາະ. ມາຫາສ່ຽວກໍເປັນແຕ່ເຊົ້າໆ ໄດ໋ພີ່ນ້ອງ. ປາດໂທ້ ຖືວ່າຮັກແພງກັນທີ່ສຸດ. ຈັ່ງໄດ້ມານີ້ແມ່ນບໍ່? ບໍ່ໄດ້ໄປຫາເຍືອງຂຽດບໍ່? ເຍືອງຢູ່ນ້ຳສັງຂອນແກ່ນ. ໄດ້ຢູ່ບໍ່? ໄດ້ຢູ່. ໄດ້ມາແລ້ວ ໝົກເອົາ. ໝົກເອົາ. ໝົກບໍ່? ໜຶ້ງ. ໝົກ ໜຶ້ງເອົາເລີຍ. ໃສ່ໃບຕອງ ໃສ່ໃບຕອງບໍ່? ໃບຕອງຫຍັງ? ຕອງກ້ວຍ. ຕອງກ້ວຍແຊບ. ແຊບ ແຊບເລ່ນ. ໃຫ້ເມຍກິນນຳຢູ່ບໍ່? ກິນນຳແຫຼະ ເມຍກໍໄປກັນນຳ. ໄປນຳກັນ? ໄປນຳກັນ ກັບນາຍດອງນະ. ໄປນຳກັນ. ອັນດອງນັ້ນບໍ່ມີຜົວບໍ່? ບໍ່ມີຜົວ. ໃຫ້ບ່າວມອນຊິເປັນຫຍັງຊະ? ໄປເບິ່ງເປັນຫຍັງມອນ? ຄັນມັນພໍເອົາກໍເອົາບໍ່? ຕິດຕໍ່ໃຫ້ລາວນີ້ເດີ ເມື່ອເວົ້າເອົາບໍ່ຜົວນີ້ບໍ່? ມາເຮັດນາ ບ່າວມອນລາວຢາກໄດ້ມາເຮັດໜຶ້ງເຂົ້າເປົ່າໄຟໃຫ້ກິນວ່າຊັ້ນ. ສ່ຽວ ຊຸມໝູ່ເຈົ້າ ສ່ຽວຮັກສ່ຽວແພງອີ່ຫຼີເດີພີ່ນ້ອງເອີຍ. ເຂົາເຈົ້າບໍ່ແມ່ນທຳມະດາໄດ໋ ມານຳຮອດເມືອສຸກໃສ່ເລົ້າ ເພິ່ນຍ້າຍເລົ້າໃໝ່. ແປວ່າເປັນເລົ້າເກົ່າເນາະ ຊິບໍ່ເຂົ້າໃຈ ອະທິບາຍໃຫ້ພີ່ນ້ອງຟັງ. ເພິ່ນຍູ້ອອກເນາະ. ຍູ້ອອກ. ຍູ້ອອກໄປແຕ່ເຮືອນເນາະ ມັນໃກ້ເຮືອນເນາະ. ໃສ່ເລົ້າຫຼາຍໂພດມັນຊິຫັກ. ມັນ ເຂົ້າຫຼາຍບໍ່? ເຂົ້າຫຼາຍ. ຂາຍເບິດແລ້ວບໍ່ນີ້? ຢູ່ໃນເຮືອນນີ້. ໂອ້ ໄດ້ຊິເອົາອອກໄດ້ເຮີ້ຍ. ໃສ່ຫຼາຍຢູ່ເລົ້າກໍມັນກໍຫັກແລ້ວ ແປ້ນຢູ່ໃນເລົ້າກໍ ຄືບໍ່ເອົາໄປຂາຍນຳແດ່? ຮະ? ກະຍັງແມ່ເຖົ້າໃຫ້. ອ້າວ ກະໃຫ້ແມ່ເຖົ້າແລ້ວ ໄປຂາຍນຳໄດ້ ມັນຍູ້ບໍ່ໄປໄດ້ບໍ່? ມັນກໍຍູ້ບໍ່ໄປແລ້ວເນາະມອນ. ໃສ່ຫຼາຍໂພດມັນກໍຫັກເລີຍ. ຍັງກໍຢ່າ. ອ້າວ ພີ່ນ້ອງ ຝາກຕິດຕາມໃຫ້ເດີ ບ່າວມອນ ບ່າວດ່າງນີ້ ຜູ້ບ່າວໄດ໋ ບ່າວມອນນີ້ ບ່າວດ່າງນີ້ເພິ່ນມີຄອບຄົວແລ້ວ. ຫຼືວ່າຊິເອົາອີກບໍ່? ຄັນມີຜູ້ສາວເອົາກໍໄດ້. ພໍແລ້ວ. ພໍບໍ່? ຢ່າມັນດ່າ. ຢ່າມັນດ່າ. ມັນກໍຊິດ່າຢູ່ບໍ່ນ້ອຍ. ໄດ້ເງິນມາໄດ້ໃຫ້ເມຍ ໄດ້ເງິນກະ ໃຫ້ເມຍເບິດ. ໃຫ້ເມຍເບິດ. ໂອ້ຍ ບາດນີ້ເນາະ ຈັກຊິເຮັດແນວໃດ ບ່າວມອນກໍຊິໄດ້ໃຫ້ຄືກັນແຫຼະເນາະ. ບໍ່ໃຫ້ກໍ ຜູ້ນີ້ມັນໃຫ້ ບໍ່ນອນນີ້. ບໍ່ໃຫ້ນອນນຳເລີຍເນາະ. ບໍ່ນອນນຳເລີຍ. ພີ່ນ້ອງ ມາພົບມາພໍ້ເພິ່ນນີ້ແຫຼະ ກໍເລີຍອັດຄລິບມາຝາກພີ່ຝາກນ້ອງ ຜູ້ບ່າວຮູບຫຼໍ່ ບ່າວມອນຄົນໂກ້ ກັບບ່າວດ່າງ. ເປັນແນວໃດ ອັນ ໄດ້ແລ້ວບໍ່ລູກ ວ່າຊິໄດ້ລູກນະ? ຮະ ຍັງບໍ່ໄດ້ອີກ. ຍັງບໍ່ໄດ້. ໂອ້ຍ ໄປກວດໄປຫຍັງນະ ບັດເຖົ້າແລ້ວບໍ່ມີຜູ້ລ້ຽງ. ບໍ່ມີຜູ້ລ້ຽງໃດນີ້ ຄືໝໍມອນນີ້. ຢູ່ຄຳສະອາງ. ຮ ຮະ? ຢູ່ພຸ້ນເລີຍ. ມາຢູ່ຄຳສະອາງ. ຄຳສະອາງນັ້ນມັນຢູ່ຫວ່າງໃດ? ຮະ? ລູກຫຼານກໍບໍ່ມີເດ້ ຢູ່ນຳຍ່າກະ. ມານອນຢູ່ແຖວນັ້ນແຫຼະເນາະ. ເອີ ນອນແຖວນັ້ນແຫຼະ. ເຫັນບໍ່ ຄັນບໍ່ມີລູກມີເຕົ້າເລີຍ ເຂົາຊິໄລ່ໜີເດ້ ບາດເນາະ. ຈັກໜ້ອຍກໍໄປເດີ. ບໍ່ມີຢູ່ເດ້ແຖວນີ້.